ທຸກຄົນ ແຊບເບິດອັນນີ້. ອັນນີ້ໄດ້ຕັດແທ້ອັນນີ້ ປະມານນີ້ແຫຼະ ໂຄງມັນ. ສະບາຍດີຕອນເຊົ້າເດີ ເຊົ້າມື້ນີ້ນີ້ກະ ໂຕຍຊິອອກໄປວຽກຢູ່ເນາະທຸກຄົນເນາະ ແຕ່ວ່າກ່ອນອື່ນໝົດນີ້ກະຊິມາເຮັດແນວຢູ່ແນວກິນກ່ອນ. ມື້ເຊົ້ານີ້ຕົ້ນຕານມາຊວນຂຸດອັນນ່າ ຕົ້ນຢາງຕັ້ງແຕ່ພຸ້ນນະ ຍັງບໍ່ແລ້ວ ແຕ່ວ່າກະສ່ຳນັ້ນພໍແລ້ວ ເພາະວ່າເບ້ຍຢາງໝົດເດ້. ແມ່ຈັນເອົາໄກ່ມາ ໄກ່ກະໄກ່ສົດໆ ບ້ານເຮົາເນາະ ໄກ່ບ້ານເຮົາເອງ ເຮົາເກືອເອງ ເກືອຮຳ ເກືອສາລີ ບອກເລີຍລົດຊາດນີ້ບໍ່ໃຫ້ເວົ້າເນາະ ແຊບ. ແຕ່ຂ້ອຍບໍ່ມັກອີ່ຫຍັງຮູ້ບໍ່? ໄກ່ບໍ່ທັນໃຫຍ່ດີຫັ້ນນະ ບໍ່ທັນມີຊີ້ນຫຼາຍ ໜ້າຈະໃຫ້ມັນໃຫຍ່ກວ່ານີ້ໜ້ອຍໜຶ່ງກ່ອນ. ໄກ່ບໍ່ທັນໃຫຍ່ຈັກເທື່ອ ກິນຕະຫຼອດ ມັກກິນໄກ່ກະໂຫດ ໄກ່ບໍ່ມີໂອກາດໃຫຍ່ເລີຍ. ມັນພໍແຕ່ຊີ້ນກຳລັງມີນີ້ ເອົາມາກິນແລ້ວ ຊື້ເຂົາກໍບໍ່ແຊບນະ. ໄດ້ໄກ່ໂຕໜຶ່ງເນາະທຸກຄົນ ຕອນນີ້ໂຕຍກຳລັງຄ້າງໝໍ້ຢູ່ ໂຕຍຊິອອກໄປວຽກເນາະທຸກຄົນ ຊິອອກໄປວຽກກັນນະ ໄປເອົາເຂົ້ານຳອ້າຍຕິ່ງ ແຕ່ວ່າມາເຮັດແນວຢູ່ແນວກິນກ່ອນເນາະ. ກະຄິດວ່າມື້ນີ້ນີ້ ດຽວກັບມາແຕ່ພຸ້ນ ຄັນວ່າຮອດໄວນີ້ກະຊິປູກຢາງມື້ນີ້ເລີຍ ເອົາເຂົ້າຫຍັງລົງແລ້ວທັງເບິດ ແລ້ວວຽກນັ້ນລະກະຊິປູກຢາງຕໍ່ເລີຍ ໃຫ້ມັນແລ້ວເນາະ. ແລ້ວໆໄປແຕ່ລະວຽກ ແຕ່ລະວຽກ ລະກະຊິພຽນດີໆ. ຂ້ອຍຊິພຽນ ຂ້ອຍຊິປູກຫຍ້າ ຊິອັນນ່າ ເສຍຫຍ້າອ້ອມດີໆ. ດີແທ້ເຈົ້າຫັ້ນໄປເສຍຫຍ້າອ້ອມໃຫ້ຂ້ອຍ. ດຽວນີ້ເສຍງ່າຍກໍ ບໍ່ຄືຕອນເຮົາເສຍຕອນນັ້ນກໍ. ຄັນເສຍຕອນນີ້ລະມັນງ່າຍ ລະກະເຮັດເປັນວົງ ເປັນວົງ ເປັນວົງປະໄວ້ ສະບາຍ ຄັນເສຍຫຍ້າຕອນນີ້. 9 ຄູນ 18 28,000 ກີບ. 28 ຫວາ? 9 ຄູນ 18 26,000. 26. ແມ່ນແລ້ວ. ເອົາໄປໃສ່ຫຍັງ? ໃກ້ລະທຸກຄົນເນາະ ດຽວໂຕຊິໄປຄ້າງໝໍ້ເລີຍ. ຍັງບໍ່ໄດ້ຄ້າງຫວາ? ຄ້າງລະ ແຕ່ວ່າຍັງບໍ່ໄດ້ໃສ່ຫົວສີກະທຽມ. ບໍ່ແມ່ນຫົວສີໄຄ. ເອົາຫົວສີໄຄໃສ່. ເອົາຫົວ ເອົາຈັບໄກ່ໄປນຳໄໝ? ບໍ່ ດຽວ ເອົາຫົວຫອມໄປກ່ອນ. ໃຫ້ຂ້ອຍເຮັດໃຫ້ກິນບໍ? ແຕ່ຂ້ອຍມັກກິນໃສ່ອັນນັ້ນ ຂ້ອຍວ່າ ຂ້ອຍມັກແກງໃສ່ໝາກເລັ່ນ. ມັກແກງ ຕົ້ມກ້ອຍແຊບ. ຮະ? ສົ້ມປ່ອຍກໍໄດ້ ມາ ຂ້ອຍຊິແກງໃຫ້ກິນມາ. ດຽວຂ້ອຍທຸບກ່ອນ. ແຊບ. ທຸບໂລດ ແຊບເບິດອັນນີ້. ໄປຊື້ອັນນ່າ ຫຍັງເກາະ ໄປຊື້ພວກອັນຊີ້ນອັນນ່າ ຕົກເກດເຂົານະ ຊີ້ນງົວນະ ພໍ່ຂ້ອຍມັກຊື້ມາລະມາແກງ ຈະແມ່ນແຊບ. ເນົ່າໜ້ອຍໜຶ່ງຫັ້ນຫວາ? ບໍ່ເນົ່າກໍ. ແມ່ເຮັດຫັ້ນຫວາ? ບໍ່ເນົ່າ ແຕ່ວ່າເປັນຊີ້ນທີ່ແບບວ່າບໍ່ແມ່ນຊີ້ນດີໆຫັ້ນນາ. ຕົ້ມເປື່ອຍແມ່. ກັບຊີ້ນຕິດກະດູກ ແຕ່ວ່າ ໂອ້ຍ ແຕ່ວ່າຕຸ້ຍດີຂະໜາດ ເບິ່ງຫັ້ນ ໄຂ່ບັກຫຼາຍໆ ຄັກແຮງວ່າໄປໄຕ່ຊຸດນີ້. ກໍມ່ວນຢູ່. ເປັນຈັ່ງໃດລະ? ກໍບໍ່ມີລູກຕິດຄົນກໍສະບາຍ. ຮະ? ກໍສະບາຍ. ສະບາຍແຕ່ບ່ອນບໍ່ມີລູກຫັ້ນ ແຕ່ລຳບາກບ່ອນຂີ່ລົດ ແຕ່ກໍຍັງມີຄວາມສະບາຍທີ່ບໍ່ໄດ້ເອົາລູກ. ຄັນເອົາລູກໄປໂຮງຮຽນແມ່ນສະຫວັນເລີຍ ບອກເລີຍ. ຍັງ ສັ່ງເອົາແມ່ ຂ້ອຍຊິສັ່ງເອົາຫວາ. ຍັງ ຈັກໜ້ອຍເຂົາມາສົ່ງ ຂ້ອຍຊິໂທໃຫ້ ຊິເອົາປາຫຼາຍປານໃດ? ເລືອກເອົາແມ່. ໂອ້ໂຫ ໂລ 90 ນີ້ບໍ? ໂອເຄ ດຽວຊິໂທບອກເຂົາໃຫ້. ໂອ້ 25,000. 25,000 ບໍ່ໄດ້ແຕ່ເຄິ່ງໜຶ່ງນະ. ບໍ່ຮູ້ ໂທຖາມກ່ອນວ່າໂລເທົ່າໃດ. ຕອນນັ້ນຊື້ນຳລາວເປັນໂລລະແສນລະ ຊື້ນຳລາວແຕ່ປີກາຍພຸ້ນໃດ໋. ກໍລົງປໍປົງເປກໂປເຕເປເປເປົາເຊຍເນີ. ວ່າເພິ່ນຊິບອກໂຕຍ. ຮະ? ອັນໃດ? ນ້ຳນີ້ ໃສ່ອີກເລີຍ. ໂອ້ຍ ບໍ່ຕ້ອງໃສ່ຫຼາຍ ໃສ່ນີ້ແຫຼະ ໃສ່ໂລດ. ຂ້ອຍເຮັດໃຫ້ກິນມື້ນີ້ນະ ມີແຕ່ໄປກຽມສົ້ມປ່ອຍຫັ້ນມາໃຫ້ຂ້ອຍ ຂ້ອຍເຮັດໃຫ້ກິນຄັກໆ. ຮັດໃຫ້ກິນເດີ ອັນດຽວໝູ່ກໍຄົວແລ້ວໝົດລະ. ອ້າວ ກໍຂ້ອຍເປັນຄົນປຸງເນາະ. ຢ່າໃຊ້ຄຳວ່າເຮັດໃຫ້ກິນເນາະ. ມັນໃຜເຮັດໃຫ້ກິນຊັ້ນເອົາ? ຂ້ອຍແຫຼະເນາະ. ໂອ້ ຊິເຈົ້າໄດ້ຈັ່ງໃດ? ເອົາເດີ ໝູ່ກຽມເມີແລ້ວເຮັດນຳທ່າມັນເຍາະໆ ແລ້ວກໍເອົາຕົວເອງເຮັດ. ເອົ້າ ກໍຂ້ອຍເຮັດບໍ່ລະ? ໄປເຮັດແຈ່ວເດີ. ດຽວຊິພາໄປເບິ່ງອັນນ່າ ທຸລະກິດພັນລ້ານເຮົາ. ເມື່ອຍນຳທຸລະກິດເດີໂຍຍ. ປາໂທ້ ຈົນເບິດຖົງເລີຍ. ເຫຼືອໜ້ອຍດຽວ. ໃສ່ແທ້ໃສ່ວ່າງຶດຂະໜາດ. ນ້ຳປາເດ ເຮົາບໍ່ມີນ້ຳປາກິນ. ມີນ້ຳປານະ ຍັງບໍ່ເຫັນຫວາ? ກໍລົງ ປໍປົງເປັກ ປໍເປະເປົາເຊຍເນີ ໂຕວ່າ ພໍແລ້ວ. ຂໍເຊັດໃຫ້ກິນ ຂໍເຊັດໃຫ້ກິນ. ຕົ້ມອັນນີ້ໃຫ້ມັນໜ້ອຍໜຶ່ງ. ໂອ້ ເຮັດອັນນີ້ມັນຊິຫຼາຍນະນີ້. ຕົ້ມເລີຍບໍ່ເນາະ? ບໍ່ຫຼາຍນະນີ້ ມັນບໍ່ຫຼາຍ. ເບິ່ງຕົ້ມໄກ່ເບິດໂຕເລີຍທຸກຄົນມື້ນີ້ ແຊບແທ້. ໝົດໂຕຕົວນີ້ໄດ້ເທາະກິນຈັ່ງສະໃຈ. ອັນຢ່າໃສ່ສົ້ມຫຼາຍເລີຍເດີ ເອົາມາພໍດີພໍງາມພໍລະ. ຂ້ອຍຢ້ານບໍ່ມີໃຫ້ໃສ່ຊັ້ນຕິເບາະ. ໂອ້ ບໍ່ງາມເບິ່ງແມ່ ຖ່າຍບໍ່ ໃສ່ແລ້ວໄປຂຶ້ນໃຈບໍ່ໄດ້ເດ້. ອ້າວ ຄືຊິແຊບຂະໜາດ. ເອົານ້ຳມາອີກໃສ່ກໍໄດ້. ຫົດສູດນາງຄັກເລີຍ. ໄກ່ຫຼາຍຢູ່ ແຕ່ແຊບຢູ່ເດ້. ອ້າວ ຢູ່ໃສສົມປອຍ? ຈັກໜ້ອຍຊິພາມາຍ່າງຊົມໂຄງການຂ້ອຍ. ມັນໃຫຍ່ຂຶ້ນຢູ່ເດ້ຫັ້ນ ເບິ່ງຫັ້ນແມ. ອັນເດີ ເອົາສົມປອຍ ເອົາໄປໃສ່ຕົ້ມໄກ່. ໃສ່ເກີບກ່ອນ ໃສ່ເກີບກ່ອນ. ບໍ່ຕ້ອງມາ ບໍ່ຕ້ອງມາ ຢູ່ຫັ້ນແຫຼະ. ຮີບເອົາ ຮີບເອົາ. ຮະ ເອີ. ໂອ້ ຖ້າເບິ່ງເດີ ເຈົ້າເຫັນບໍ່? ເຈົ້າເຫັນຕອນໄປສະຫວັນບໍ່? ເຈົ້າມີແຮງບໍ່? ເຫັນຫຍັງ? ເຈົ້າບໍ່ໄດ້ເອົາລູກເຈົ້າມີແຮງບໍ່? ບາດມັນໄປໂຮງຮຽນ ເຈົ້າແຮງມີແຮງ ເຈົ້າເຊື່ອຂ້ອຍດິ ລົງແລ້ວພຸ້ນແຫຼະ. ສ່ຳນີ້ກໍໄປສົ່ງແລ້ວ. ຮະ? ຕ້ອງໄດ້ຕື່ນເຊົ້າກວ່ານີ້ອີກ ຕື່ນມາມັນກິນເຂົ້າ. ໂອ້ ສາທຸ ສາທຸ. ບໍ່ຕື່ນ 5 ໂມງນີ້ ລູກບໍ່ທັນໄດ້ກິນເຂົ້າ. ສາທຸ. ເຫັນບໍ່ ສາວຄູນລະຕື່ນເຊົ້າ ລູກລາວຕ້ອງໄດ້ໄປໂຮງຮຽນແຕ່ເຊົ້າ. ຮະ? ເອີຍ ແມ່ເອົາສົ້ມປ່ອຍໄປແກງໃສ່ໄກ່. ໄປ ໄປ. ເອີ້ນແມ່ ເພິ່ນເຫັນແມ່ກັບພໍ່ ເພິ່ນເອີ້ນ ແມ່. ຮະ? ເອົາສົ້ມປ່ອຍໄປແກງໃສ່ໄກ່ນີ້ນະ. ແມ່ນອັນເດີ ແມ່ນອັນເດີຢູ່. ເອົາຢູ່ພີ້ ມັນເຫັນເຮົາ ເພິ່ນເອີ້ນແມ່ ແມ່ ເອີ້ນຈັ່ງໃດ. ໂອ້ ໃສ່ຫຼາຍໂພດບໍ່? ໂອ້ ຄຳ ໂອ້ຍ ໃສ່ໂລດນະ ແຊບນະ. ໂອ້ ຊິຕົ້ມໃຫ້ກິນ ຊິຕົ້ມໃຫ້ກິນ. ຂ້ອຍຈະຕົ້ມໃຫ້ເຈົ້າກິນແດ່ ບໍ່ໄດ້ເຮັດຂອງກິນໃຫ້ພວກກິນຫຼາຍ. ມື້ໜ້າເອົາສີມາທາອີກໂຕນີ້ ມັນນ້ຳມັນເຕັ້ນໃສ່. ເອີ ຈັກໜ້ອຍກໍບໍ່ໄດ້ແຕ່ງກິນຢູ່ນີ້ນະ ນີ້ນະ. ບໍ່ແຕ່ງກິນແລ້ວ ບໍ່ແລ້ວຂ້ອຍ ບາງທີຂ້ອຍກໍ ໂອ້ ແຕ່ທາບໍ່ໄດ້ດອກວ່າ ຄັນທາເບິດຮ້ານມັນຕ້ອງໄດ້ມ້ຽນເຄື່ອງ ຄ້ານມ້ຽນ. ຮ້ານຂາຍເຄື່ອງກໍ່ສ້າງ ເອົາເຄື່ອງອອກໝົດນີ້ ຊິຍ້າຍຮ້ານອີກແລ້ວ. ເບິ່ງດູ ຊີມນ້ຳເບິ່ງດູ. ໂອ້ ພໍດີເລີຍກໍ ໂອ້ ນີ້ ຕົ້ມນ້ຳ. ປ້າ ພໍດີປຽະເລີຍ. ຕຳແຈ່ວຫອມປ້ອມກ່ອນ. ມີແຕ່ຕົ້ມນ້ຳອັນນີ້ໃຫ້ມັນອອກໜ້ອຍໜຶ່ງ ແລ້ວກໍໄດ້ກິນລະ. ອຸ້ຍ ເອົາເຜັດດິບໄປຕຳແຈ່ວ ເຜັດອັນນີ້. ປ້າໂທ້ ແຊບແທ້ ແຊບວ່າທຸກຄົນ. ໂອ້ ຄຳໃສ່ແປ້ງນົວເບິດຖົງເອີຍ ບໍ່ແຊບຈັ່ງໃດ ແປ້ງນົວກໍຈົນເບິດຖົງໜຶ່ງ. ບໍ່ທັນແລ້ວ ກັບມາກ່ອນ. ດຽວນີ້ເວົ້າໂນ່ເປັນລະ. ໂນ່ ແຕ່ກີ້ນີ້ມີແຕ່ອັນນະ ມາ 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 ອັນໃດຊິ ອັນນີ້ອອກໂນ່ລະດຽວນີ້. ມາ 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 ໂນ່ ມາ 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 ໂນ່ ທຳນ້ຳແກງແນ່ ເຊື່ອຢູ່. ເພິ່ນເວົ້າໂນ່ອອກເປັນລະເດີ ດຽວນີ້ເດີ. ເອົາດູ ເອົາດູໂຕ ເອົາດູໂຕ. ໂອ້ ດຽວກິນເຂົ້າທຸກຄົນ ເພິ່ນກໍຊິອອກໄປວຽກຄືກັນ ວຽກຫຼາຍຢູ່ຊ່ວງນີ້. ເອົາຕ້ອນ ເອົາປ້ອນໃຫ້ລູກ ເອົາຕ້ອນຊີ້ນຢູ່ເຊົ້າ. ຕົ້ມໄກ່ນຳກັນເດີ ໄກ່ງານບ້ານເນາະ. ເຮົາຕ້ອງກິນຕົ້ມໄກ່ເດີ ມາເດີເນາະ. ໄປ ມາເດີ. ພໍໄໝພໍ່? ກິນສະໃຈ ກິນຕົ້ມໄກ່. ຂະໜົມກໍໝົດ ຊື້ຂະໜົມກ່ອນ. ກໍກັບມາເນາະ ຊື້ ຕົວທ່ານຈະກັບ ອັນເລັກໆນ້ອຍໆ ເອົາຈັກໄປ. ມາບໍ່ຫຼາຍເນາະ. ກໍໄດ້ຢູ່ເນາະ ແລ້ວກໍຈອຍພາໄປ. ແລ້ວກ້ອງຫຼັງບໍ່ໄດ້ເລີຍ ເອີຍ ເປັນມື້ວານນີ້ ກ້ອງຫຼັງມັນເປັນສີຟ້າໆລ້ວນເລີຍ. ຄົນເຈົ້າອັນນັ້ນມານັ້ນ ມັນຄ່ອຍໆໄປກໍໄດ້ຢູ່ ມັນແຮງ. ປ້າ ບໍ່ມີແຮງກິນສົບນ້ຳຕົ້ມໄກ່ ກິນໄກ່ກໍແຊບໆ ແໜ້ນດີ ງຽກໆ ເລີຍ. ໄກ່ໂຕສູງໂຕດຽວ ຈັກມັນໄປກະເດີ ເຂົ້າໂລກມັນໂຕດຽວ ຄືແມ່ນວ່າບຸກໂຕໄປຕາມເບິ່ງ ບໍ່ຕ້ອງກິນເຂົ້າແຊບໄປແຊບວ່າ ເອີ ໄປກິນຕົ້ມໄກ່ນະ. ຄັນຊິເອົາ ກາງຄືນໄປຈັບເອົາຢູ່ຕົ້ນໄມ້ເອົາ. ໂອ້ຍ ແຮງຍາກ. ໂອ້ຍ ມັນໄປນອນຕົ້ນໄມ້ເຕັມເລີຍ ໄປນ້ອຍກໍໄປ. ອັນນັ້ນມັນຂາດເລີຍ. ເມື່ອວານນີ້ຕາກິນເຂົ້າບໍ່ໝົດ ແລ້ວເອົາໂຈ້ໄປກິນເຂົ້າຢູ່ທີ່ຕາ ເອົາໂຈ້ໄປຜູ້ພວກກິນເຂົ້າຊ່ວຍເອື້ອຍ ເອື້ອຍ. ໂຈ້ ກິນໜຶ່ງເດ້. ໂອ້ຍ ຕື່ນ ຕື່ນ ແຊບ. ຫິວແລ້ວບໍ່ເພິ່ນນະ? ເອົາເວີຍ. ເຈົ້າຈະເຫັນບໍ່? ບາງຄຳມີຕື່ນ ບາງທີນະ ມັນຈະລູກກໍບໍ່ເຊື່ອໄດ້ນະ. ເມື່ອຄືນວານນີ້ມັນຕື່ນ 3 ໂມງ ຕື່ນມາມັນຢາກເວົ້າຄືເຮົາຫັ້ນແຫຼະ ມັນນອນຫຼາຍອະເດ. ມັນຕື່ນມາແລ້ວ ເອີ ອາ ພໍ່ ແລ້ວປະຕູແລ້ວວ່າ ໂຕເອີຍນອນ. ເຈົ້າບໍ່ຕ້ອງປາກມັນເດ ເວລາມັນອຶກອັກອຶກອັກ ມັນກໍຢ່າມິດຢູ່ ມັນຮັກເຊົາ. ມິດເດີ. ອັນນີ້ມັນຍິ່ງບໍ່ໄດ້ໂຕເອີຍ. ອ້າປາກມາເລີຍ ຢ່ານ້ຳມາແກງ. ພໍໄດ້ຄວາມກໍຍັງແບບ ແບບ ແບບ ປາກເປັນຈັກກຳໄດ້ໂຕ. ຖາມແມ່ຕົບພໍ່ນະ ເຈົ້າລຸກແມ່ ແມ່ເຮັດຄອຍມາ ບຶ້ມເລີຍ ຫຼຸດ ຈ້ອຍຫຼຸດ. ເອົາເດີ ເອົາໄປ ເອົາ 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 ດຽວນີ້ ເອີ ຍັງວ່າ ຕາໃຫຍ່ເນາະ ກິນເຂົ້າເປັນຕາໃຫຍ່ ກິນໜ້ອຍໜຶ່ງກໍບໍ່ກິນລະ. ກໍສົດນ້ຳແກງເນາະ ເຊົ້າໆ ກິນນ້ຳຫຼາຍເດ້. ນາງລຸກໄປລຸກມາ ກິນນອນ ຫົກເຈັດໜ່ວຍກ່ອນ. ນ້ຳຫຼາຍເດ້. ເອີ ເຂົາຈະກິນນ້ຳກ່ອນ. ເຂົາຈະກິນນ້ຳແລ້ວກິນເຂົ້າ. ກິນນ້ຳກ່ອນ ກິນເຂົ້າຢູ່. ກິນນ້ຳກ່ອນ ກິນນ້ຳກ່ອນ. ໂຕເອີຍ ມີອັນນ້ຳຢາປາທອດນົມຂາຍບໍ່? ບໍ່ມີ. ມີເຂົ້າເຈົ້າຂາຍບໍ່? ມີບໍ່ຜູ້ສາວ? ບໍ່ມີ ແຈ້ງປອດເລີຍແຫຼະ. ເປັນຄົນຂີ້ດື້ບໍ່? ຫວຽດນາມນະ ມັນນະ. ໂອ້ ຄົນຂີ້ດື້ຢູ່ໃສ? ມາກິນນ້ຳກັນ. ນີ້ ບໍ່ກິນ ແຕ່ວ່າແມ່ປ້ອນດົນໆໄປກິນ. ປ້ອນໃຫ້ຍຳໆ ເຂົາບໍ່ກິນ. ໄປເຫັນເດັກນ້ອຍຜູ້ໜຶ່ງຢູ່ບ້ານອ້າຍທິບ ນ້ຳໜັກ 9 ໂລ ອາຍຸ 3 ປີ. ຄົນເຂົາໂຕໃຫຍ່ກວ່າ ເຫັນມັນກິນ ໂອ້ຍ ຢູ່ອໍໂຕ້ເກັ່ງຂະໜາດແລ່ນຫັ້ນນະ ໂດດເຮັດໃຊ້ພະລັງນີ້ໄດ້ ໂອ້ຍ ເອົາຖາມວ່າປີຈັກເດືອນອັນນີ້ນະ ປີຈັກເດືອນນະ 3 ປີອັນນີ້ວ່າຊັ້ນ. ໂຕໄດ້ 9 ໂລ ໂຕໄດ້ 9 ໂລ ນ້ອຍໆ ເອົາວ່າເອົາມາໃຫ້ອັນກອດໄດ້ດູ ເພິ່ນກໍຍ່າງມາຫາກອດເດ້ ກອດແລ້ວກໍແອອາຍ. ອັນ ເຂົາວ່າອັນແມ່ລາວອັນເອົາອັນນົມມະລິລ້ຽງຫັ້ນນະ. ນົມມັນ ແຕ່ວ່າເອົານົມ ມັນບໍ່ແມ່ນນົມຜົງນະ ເອົານົມມະລິຕີໃສ່ນ້ຳມາກິນນະ. ມະນຸດເປັນສັດທີ່ກິນ ຄືກິນເນື້ອ ນົມຂອງມະນຸດຕ່າງຫາກ ແລ້ວໄປເອົານົມຂອງສັດມາໃຫ້ມະນຸດກິນ. ເອີ ກິນຍາກເລີຍ. ບໍ່ ອັນ ຫົວເດັກນ້ອຍເຮົາກໍເວົ້ານຳຕົວເອງເນາະ ລູກເຈົ້າເປັນຄົນ ໄປເອົານົມງົວໃຫ້ລູກເຈົ້າກິນ ພະຍາຍາມໃຫ້ມີນ້ຳນົມໃຫ້ລູກກິນ. ນີ້ໄປສູດນົມແມ່ແລ້ວ. ເອົ້າ ຈະໄປຫຼິ້ນຂອງພໍ່ໄດ໋. ດີ ຊິອອກໄປເອົາເຂົ້ານະທຸກຄົນເນາະ ແຕ່ວ່າຕົ້ນຕານເຈັບທ້ອງເນາະ ເລີຍຊິໄດ້ໄປຢອດນ້ຳກົດແທນເພິ່ນຢູ່ ອາດຈະໄດ້ໄປຢອດຄົນດຽວເບິດສວນເນາະ ກໍຄືຊິນານແລ້ວອີກແດ່ໜ້ອຍໜຶ່ງ ແຕ່ວ່າເພິ່ນຂີດເຄິ່ງສວນມື້ນີ້ເນາະ. ຊິເອົານ້ຳກົດນີ້ໄປອັນໜຶ່ງ ຊິໄປຢອດນ້ຳກົດ ໄປເບິ່ງພໍ່ຈ້ອຍໜ້ອຍໜຶ່ງເນາະ ພໍ່ຈ້ອຍກຳລັງຂຸດອັນນັ້ນ ເບິ່ງອໍໂຕ້ເດີແມ່ຈັນເດີ. ບັດອັນນ່າ ບັດຈີນມາແລ້ວບອກເຂົາໄປໄວ້ບ່ອນຂ້າງລົດຮຸນໄດລູກເດີ ປູນນະ ບໍ່ໄດ້ໄປເອົາເອງ ໃຫ້ເຂົາເອົາມາໃຫ້. ຫຼວງພໍ່ຈ້ອຍຊິເຮັດກັນເຈື່ອນລະ. ພໍຢູ່ພຽກ ເອົາ ບໍ່ພໍກໍປົດຢູ່ພຸ້ນແຫຼະມາກ່ອນ. ດູຊິອອກໄປຢອດນ້ຳກົດກ່ອນ ຕານມັນເຈັບທ້ອງ ຊິໄປຢອດກົດແທນມັນ. ແຖວໆທາງໜ້ານີ້ເທກ່ອນເນາະ. ມັດເຫຼັກຕົວໜຶ່ງເນາະ ເຮັດປອກມັນນະ ມັດເສັ້ນເຈາະ ມັນໄດ້ ຕົວນີ້ພໍບໍ່ຢາກບາຍ ເອົາເຫຼັກເຈາະຄົນນີ້ ບໍ່ເຈາະກໍໄດ້ຮັບ ໄດ້ກອດຕົວໜຶ່ງ ໄກແຄ່ເຈາະນະນີ້ ເຂົ້າມາຮອດນີ້ເນາະ ເທຄານຂຶ້ນມາລະດັບນີ້ນະ. ດຽວເຮົາກໍ່ບາດນີ້ ດຶງກຽກມາກໍ່ ກໍ່ຂຶ້ນໃຫ້ມັນໄດ້ຕົວນີ້ນະ ໄດ້ຕີນຕົວນີ້ປັບນີ້ນະ ຊຶ່ງນີ້ປັບເນາະ ແລ້ວກໍເຮົາກໍເທຄານບາດນີ້ ເທຄານທີ່ຕົວນີ້ທັບ ຕົວກັນດິນນະ ແຖວນີ້ກໍເທໂລດແຫຼະ. ເອີ ເຮົາເທມາຮອດນີ້ ບາດແລ້ວເຮົາ ເທຫັ້ນແລ້ວກໍ ພຽງໜ້າທາງຫັ້ນນະ ເຮົາເທຄານພຽງໜ້າທາງເລີຍບາດນະ. ດຶງພຽກໃຫ້ມັນຊື່ ເອົານ້ຳພຽງໃຫ້ມັນຊື່ໆ ພຽກກໍຄືເທຄານໂລດເລີຍ ແລ້ວອັດຖົມ. ລູກວ່າຊິເຮັດຄານຍູ້ນຳ. ຮະ? ລູກວ່າຊິເຮັດຄານຄ້ຳນຳ. ຄ້ຳໃສ? ຄ້ຳມັນ ຄ້ຳຄານຕົວນີ້ມາພີ້ນະ. ບໍ່ຖ້າຄ້ຳ ມີຄ້ຳ ໂອ້ ມັນຄ້ຳໄປຍາດກາງນີ້ ບາດເຮົາເທລອຍ ຕົວນີ້ເຮົາຈະມີຄານໄປເລີຍເດ້ ເຮົາກໍ່ຂຶ້ນໄປເລີຍເດ້. ຄ້ຳມັນນະ ຢ້ານມັນ ເວລາເຂົາດິນມາຖອກ ແລ້ວຢ້ານມັນຊິເງາະອອກຫັ້ນນະ. ບໍ່ ບໍ່ເງາະ ບໍ່ເງາະ ເຮົາຄ້ຳ ມີແຕ່ຄ້ຳຕົວນີ້ ຕົວນີ້ບໍ່ເງາະ ເຮົາເທຄານຂຶ້ນມາລະດັບນີ້ ອັດໃສ່ໜ້າດິນນີ້ ແລ້ວເຮົາກໍ່ ຄ້ຳ ຄ້ຳຈັກສອງຍ່ານໜຶ່ງ. ເອີ ບໍ່ຫາຄ້ຳກໍໄດ້ລູກ ເວລາເຮົາອັດແລ້ວມັນແໜ້ນ ໃຫ້ມັນຫັກລົງມານີ້ ມັນບໍ່ຫັກ ມັນຫັກລົງມານີ້ນະ ແລ້ວເຮົາສຽບເດ້ ເວລາເຮົາເທຄານ ແລ້ວເຮົາເທໄປຮອດນັ້ນເລີຍກໍໄດ້ນະ ອັດແບບເທລຽບ ມັນຂຶ້ນມາຮອດນີ້ແລ້ວ ມັນອັນນັ້ນແຫຼະເດ້ ມັນອັດແບບບໍ່ສູງເດ້ ເຮົາເທຂຶ້ນໄປ ມາໃສ່ ແຖວນີ້ມັນກໍບໍ່ປານໃດແລ້ວ ມັນມີອັນນີ້ລະເດ້. ພໍແລ້ວບາດນີ້ ແຖວນີ້ມັນມີກັນເຈື່ອນນີ້ເດ້ ເລີຍມັນແໜ້ນນຳລະ. ກໍຂຶ້ນພຽງທາງຫັ້ນບໍ່ຫັກ. ໂອ້ ເທສູງປານໃດນະ ບໍ່ໄດ້ເທສູງຕິ? ພຽງທາງຫັ້ນແຫຼະ. ເອົ້າ ບໍ່ໄດ້ເອົາບລັອກກໍ່ຫວາ? ຮະ? ເທເອົາຫວາ? ຈັກໜ້ອຍກໍ່ຂຶ້ນ ກະວ່າຍັງອີກປະມານກ້ອນໜຶ່ງພຽງທາງ ແລ້ວເຮົາກໍ່ ເຮົາເອົາກໍ່ບາດນີ້ ກໍ່ພຽງທາງ. ໂອ້ ສະແດງວ່າເທຈົນຈຳເລີຍ. ບໍ່ເທຈ້ຳນະ ໝາຍຄວາມວ່າເຮົາກໍເທຄານຕີນນີ້ກ່ອນ ແລ້ວກໍ່ຂຶ້ນ. ກໍກໍ່ຫັ້ນລະ ກໍ່ຂຶ້ນ ກໍ່ຂຶ້ນຈົນມັນໄດ້ລະດັບອັນແທດບ່ອນລູກນັ່ງຫັ້ນນະ. ເພາະນັ້ນລູກວ່າຊິອັນນະ ໝ່ອງນີ້ລູກວ່າຊິເທໃຫ້ມັນຄືໂຕນີ້ເລີຍ ເທໃຫ້ມັນສູງສ່ຳກັນ. ໂຕນີ້ຢາກບໍ່ຢາກເຮົາກໍໄດ້ກໍ່ປິດຢູ່ແລ້ວ ໂຕນີ້ນະ ກໍ່ປິດຂຶ້ນມາສ່ຳໂຕນີ້ແຫຼະ ຕັດອອກ ໂຕນີ້ນະ ເອົາລະດັບໂຕນີ້ມາ ຕັດໂຕນີ້ອອກ ດຶງລະດັບຕັດອອກເລີຍ ຝາປິດແລ້ວກໍ່ ມັນຈະມີຄານໂຕໜຶ່ງເດ້ ໄປພຸ້ນເດ້. ບໍ່ຕັດກະຢ່າລະບໍ່ ເສົາທາງໜ້ານີ້? ບໍ່ຕັດ ເຮົາເຮັດຝາປິດບໍ່ໄດ້ແຫຼະ ມັນເຮັດຝາປິດຢູ່ເນາະ ກໍ່ ເຮັດຝາປິດ ເຮົາກໍ່ຂຶ້ນບາດນະ ກໍ່ຂຶ້ນພຽງທາງນະ ນ້ຳມາແລ້ວອັດແບບໃຫ້ມັນເຂົ້ານີ້ ໂຕນີ້ເຮົາກໍຈະໄດ້ຕັດອອກແມ່ເດືອນີ້ນະ. ເອີ ອັນນີ້ໄດ້ຕັດແທ້ອັນນີ້. ເອົາພຽງໂຕນີ້ແຫຼະ ພໍດີແລ້ວນີ້ນະ ມັນຈາກພື້ນມັນມາພຽງຄານໂຕນີ້ພໍດີແລ້ວ ມາຫຼາຍ. ຝາປິດທາງໜ້າ ເຮົາກໍປິດແຕ່ທາງໃນພີ້ຕົວະ. ເອີ ປິດແຕ່ຫົວບ່ອນເຮົາຊິຖົມດິນນີ້ແຫຼະ ມັນໄດ້ປິດເບິດໜ້າໄວ້ພຸ້ນນະ ປິດແລ້ວອອກມາເລີຍ. ກະຈັ່ງ ໄດ້ບໍ່? ໝາຍຄວາມວ່າເຮົາປິດຝາໄປນີ້ນະ ເອີ ປິດຝາໄປເລີຍນີ້ນະ ປິດຢູ່ແຕ່ປີນີ້ບໍ່ປິດເທື່ອ. ເອີ ບໍ່ວ່າປິດກໍບໍ່ປິດ ແຕ່ວ່າເອົາລະດັບຫົວໂຕນີ້ມັນໄດ້ ເຮົາ ແຕ່ວ່າເຮົາຊິອັນນະ ເຂົ້ານີ້ ກໍ່ຄານຫົວເສົາປະໄວ້. ເອີ ກໍ່ອັນນະ ເທຄານຫົວເສົາຍຶດປະໄວ້ ແລ້ວກະ ນ້ຳມັນຂຶ້ນມາ ມັນມາບາດດຽວ ມັນຈະພຽງລະດັບນີ້ແຫຼະ ມັນຈະລຸເຂົ້ານີ້ນະ ພໍດີອັດຂຶ້ນ. ປີນີ້ຈັ່ງໃດກໍໃຫ້ມັນໄດ້ໃຊ້ຫ້ອງນີ້. ເທກໍເພື່ອຫຍັງ ຕີນມັນບໍ່ຢາກໃຫ້ນ້ຳມັນເຊາະ ຄັນເຮົາກໍ່ແລ້ວ ດຽວມັນຊິເຊາະ. ໂອ້ ເທ ມັນເທຢູ່ແລ້ວໂຕນີ້ນີ້ ມັນຕ້ອງໄດ້ເທຢູ່ແລ້ວ ແນ່ນອນຢູ່ແລ້ວອັນນີ້. ໄປເອົາປຽກເດີນມາພໍ ເອົາປຽກມັດເອົາ ແກ່ກ່ອນ. ປຽກກະອຶດໆ ແລ້ວຊື້ ໂອ້ ດຽວສັ່ງຈີນມາໃຫ້ອີກມັດໜຶ່ງ ເຂົາຊິເອົາມາສົ່ງລະ. ຊື້ມາໄວ້ແທນ ບໍ່ພໍອອກຕານແລ້ວບໍ່ ປຽກພໍອອກຕານອັນນີ້. ມັນບໍ່ມີແຕ່ແລກຢູ່ແລ້ວປຽກເຮົາ. ເອົາລະທຸກຄົນ ດຽວໂຕຊິໄປຢອດນ້ຳກົດກ່ອນ. ນີ້ ປະມານນີ້ແຫຼະ ເຮັດກັນເຈື່ອນເນາະ ເພາະວ່າກັນບໍ່ໃຫ້ແບບວ່າ ໃຫ້ນ້ຳ ຈັ່ງໃດກໍໃຫ້ນ້ຳມັນເຂົ້າໄປນີ້ເນາະ ເພາະວ່າແຕ່ລະເທື່ອນ້ຳມັນອອກມາທາງຂ້າງພີ້ ເພາະວ່າທາງນີ້ມັນຕ່ຳກວ່າເນາະ. ເຮັດອັນນີ້ເຂົ້າໄປປຸບ ລະແມ່ນໄຫຼໂລດແຫຼະ ຫຼຸດໆໂລດແຫຼະ ແຕ່ວ່ານ້ຳກໍຍັງບໍ່ທັນມາເທື່ອ. ເດືອນ 6 ເດືອນ 7 ນີ້ແຫຼະ ຊິພິສູດວ່າມັນເປັນຈັ່ງໃດເນາະ ອັນນີ້. ດຽວໄປຢອດນ້ຳກົດກ່ອນເດີ. ເອົາເຫຼັກຕອກເຫຼັກແປນຢູ່ໃສ? ດຽວເອົາມາໃຫ້. ເຫຼັກເສັ້ນກໍຢູ່ບ່ອນລໍ້ຫັ້ນນະ ເຫຼັກເສັ້ນກໍຢູ່ບ່ອນລໍ້ຫັ້ນ. ດຽວເຫຼັກປອກເອົາມາໃຫ້ ປອກກັບລວດເນາະ. ລວດທີ່ຕັດກັບເອົານັ້ນໄວ້ໃຫ້ພໍ່ຈ້ອຍເນາະ ເພາະວ່າໂຕຊິອອກໄປຢອດນ້ຳກົດລະ ຈັກໜ້ອຍໂຕຊິອອກໄປຂົນເຂົ້າໃຫ້ເຂົາເນາະ. ອັນນີ້ໃຫ້ພໍ່ຈ້ອຍເຮັດຖ້າ ວ່າຊັ້ນຊະ. ຢອດນ້ຳກົດຊ່ວຍຕົ້ນຕານ ຕົ້ນຕານເຈັບທ້ອງເນາະ ມາກັບຕຸກ ຢອດແລ້ວກໍກັບລະ. ມາກັນ ທັນແກ່ທັນກໍໝາກຢາງ ນີ້ກໍໄດ້ ເກັບໄວ້ໄປເຮັດອັນຄົນ. ໂອ້ ບັກຫຼາຍໆຢູ່ເທິງນີ້. ໝາກຢາງ ໄປລໍເກັບໄປນະ ຕົ້ນອັນນີ້ໄປເຮັດຕິດຕາຂຽວກໍບໍ່ທຳມະດາເດ້ນີ້ ຕົ້ນນ້ອຍໆພວກນີ້. ກັບລະ ໄປເບິ່ງອັນນັ້ນນຳພໍ່ຈ້ອຍໜ້ອຍໜຶ່ງ ແລ້ວກະຄືຊິຊິງໄປເອົາເຂົ້າມື້ນີ້ ພໍນຳກ້ອງ. ຮ້ອນ ຮ້ອນນະ. ທຳມະດາສ່ຳນີ້ ໃສ່ໝວກກໍໄດ້. ເບິ່ງໄອ້ໄປເຮັດເທອັນນັ້ນແມ ພໍຕາຍເດ້. ເບິ່ງອັນນີ້ນະ ຂັບລົດຂຶ້ນມານະ. ໂອ້ຍ ເອົາປຸ໋ຍຂຶ້ນມາເທິງພີ້ກໍ ເອົາປຸ໋ຍໃສ່ເທິງ. ອັນປຸ໋ຍອັນນີ້ນີ້ ບັກຕານວ່າຊິໄປຕັດຫຍ້າອັນນັ້ນ ດຽວເຮົາຊິໄປຕັດ ດຽວເຮົາໄປຕັດເປັນຊາດລະ ປຸ໋ຍນີ້ກໍຊິນອນຄືເກົ່າ. ໄປ ດຽວກັບໄປເບິ່ງນຳພໍ່ຈ້ອຍຕໍ່. ກັນກຶກລະ ສັດໂຄ້ງມາພີ້ຕົວະພໍ່ຈ້ອຍ ເອົາມາພີ້ຕົວະ. ມັນຊິມີຫຼັກໜຶ່ງຢູ່ ກໍ່ໄປຂຸດຂຸມເລີຍວ່າ ກໍບໍ່ໃຫ້ມັນຊື້ພຽກອອກມາເລີຍວ່າ. ຮະ? ເອີ ມັນຊື້ພຽກນີ້ເນາະ. ບໍ່ນະ ປາຍມັນນະ ບໍ່ເອົາໂຄ້ງມາຕຳພຽກວ່າ. ຕຳພຽກ ມັນຕຳພຽກກໍຫຍັບມາທາງພໍ່ຈ້ອຍໜ້ອຍໜຶ່ງຕົວະ ປາຍມັນ ຫຍັບອອກຫຼາຍເຕີບພຸ້ນແຫຼະ ທາງໜ້າດອກ. ມັນຕ້ອງຕົກຢູ່ພີ້ຕົວະ ມັນບໍ່ຊື່ນະ ຄວາມໝາຍ. ເສົາ ໃສ່ເສົາໜຶ່ງຢູ່ນີ້. ແຕ່ວ່າເສົານີ້ບໍ່ຕ້ອງເທຄາທີ່ເລີຍ ໃສ່ເຫຼັກສອງເສັ້ນເອົາກໍໄດ້. ເຮັດຖັກປອກມົນນະນະ ເປັນບໍ່ ປອກມົນ ເຫຼັກສອງເສັ້ນ ສຽບລົງຖັກປອກມົນນີ້ນະ. ເດ້ ເສົາຢູ່ຫັ້ນເດ້ ສອງອັນນະ ເອີ ສອງອັນ ເອົາມາໃສ່ລະເວ້. ແບບເວລາກໍ່ ເອົາມາທຽບໃສ່ເລີຍ ຈັກກ້ອນ ແລ້ວເອົາຂຸດຂຸມລົງ ແລ້ວເທ ເອົາເສົາຕັ້ງໃສ່ ເທແບບຕົວນີ້ກ່ອນ ເທຂຶ້ນມາ ໃຫ້ມັນພຽງສ່ຳຂອງລູກນີ້ແຫຼະ. ມັນຂັງທີ່ນີ້ແຫຼະ. ປານນັ້ນພີ້ແຫຼະ ໂຄ້ງມັນ. ມັນກໍວັດແບບມັນ. ກໍ່ຕັນໂຕນີ້ນະ ນ້ຳກໍເຂົ້າແຫຼະທຸກຄົນ ມັນບໍ່ມີທາງໄປເດ້ເນາະ ມັນກໍຕ້ອງເຂົ້າໄປໃນຫ້ອງເຮົາຫັ້ນ. ແຕ່ວ່າໂຕກໍກະວ່າຊິ ແລກໆຄິດວ່າຊິເອົາໄປຈົນສຸດ ແລ້ວກໍຟ້າວເທໂຕນີ້ຈົນສຸດ ແລ້ວກໍຊິມາເຮັດທາງໜ້າກັນເຈື່ອນໂດຍສະເພາະເລີຍເນາະ. ແຕ່ວ່າຄັນວ່າບໍ່ທັນກໍເຮັດໂຕນີ້ໄປກ່ອນກໍໄດ້ຄືກັນເນາະ. ທິບເທ ທິບເທ ເທດີໆ ແລ້ວກໍຄັກໂລດແຫຼະ ບາດນີ້ນີ້ ນ້ຳບໍ່ໄປໂລດແຫຼະ ເຮົາບັງຄັບມັນເຂົ້າໄປໃນຫັ້ນເດ້. ແລ້ວບາດແລ້ວ ແລ້ວກະຄັນມີທຶນມີຮອນ ແລ້ວກະຄ່ອຍໆຖົມດິນໃສ່ເນາະ. ຕົ້ນມະຂາມນີ້ກະຊິໄດ້ບັກຄືກັນ ເບິ່ງບາງທີເຂົາມາບັກມື້ອື່ນ ໃຫ້ເຂົາບັກອອກເລີຍ ບັກຫຼາຍຕົ້ນເຕີບຢູ່. ຕົ້ນມະຂາມ ຕົ້ນມ່ວງ ຕົ້ນໝາກນົມ. ໂອ້ຍ ບັກຕົ້ນໄມ້ນີ້ຫວາ ເປືອງເງິນ. ບໍ່ ຂໍໃຫ້ຈ້າງເຂົາມາບັກເດ້ ບັກກໍບັກບາດດຽວເລີຍຊີ້ເດ້. ອັນນີ້ເຮົາກໍ ຮະ ຈ້າງໃຜ ຈ້າງເຂົາມາບັກ ບັກແລ້ວມັນໄດ້ມ້ຽນ ມັນທຳມະດາເດ້ນີ້. ອັນນັ້ນຄືກັນເດ້ນະ ມ້ຽນມັນທຳມະດາເດ້ ກໍມ້ຽນຫັ້ນລະ. ໂອ້ ແຕ່ວ່າລູກຊິ ຮະ ຢູ່ພຸ້ນນະ ຢູ່ລຸ່ມພຸ້ນນະ ບ່ອນເຫຼັກພຸ້ນນະ. ອັດໂລດ. ດຽວໂຕຊິໄປໃສ່ຮາວເຫຼັກລະທຸກຄົນ. ບໍ່ຮູ້ວ່າໂອຄຳຊິໄຫວບໍ່ເນາະ ຊິໃຫ້ໂອຄຳໄປຈັບໃຫ້ ແລ້ວກະ ເອົາ ເສົາມັນຫັກຕົວະອັນນັ້ນນະ. ເພື່ອໜັກບໍ່ໜັກ. ອ່ະ ເນາະທຸກຄົນ ດຽວໂຕຊິໄປໃສ່ຮາວເຫຼັກ ແລ້ວກໍຊິໄດ້ກຽມອອກໄປນອກທາງພຸ້ນລະ ຄືຊິໃຫ້ໂອຄຳໄປນຳ ເພາະວ່າຕົ້ນຕານໄປນຳບໍ່ໄດ້ລະມື້ນີ້. ກໍຖືວ່າເຕີບໜຶ່ງຢູ່ເນາະ ກໍຊິແລ້ວຫຼາຍຢ່າງຫຼາຍອັນ. ຊິຈົບພາລະກິດແລ້ວບໍ່ ໄອ້ລ້ຽງ? ຮະ? ໂອ້ຍ ຫາວ່າຖາມວ່າຊິຈົບພາລະກິດແລ້ວວ່າຢູ່. ກະໃກ້ຊິເບິດລະ ຍັງເຫຼືອອີກ ສອງ ສາມ ສີ່ ຫ້າ 10 15 16 17 18 19 ເຫຼືອ 19 ກະສອບ. ແມ່ຈັນ ຜູ້ທີ່ວ່າໃຫ້ຈົ່ງໃຫ້ນະ ເຂົາເຈົ້າມາເອົາແລ້ວຫວາ? ຈັກກະສອບ? ຫ້າ ໃຫ້ຕູ້ຕິງ. ລາວກໍຄືຊິມາເອົາ ລາວເອົາເບ້ຍຢາງໄປແລ້ວເດ້ ລາວເອົາເບ້ຍຢາງໄປແລ້ວ ລາວຄືຊິໃກ້ມາເອົາຕິບໍ? ເອົາຫ້າກະສອບນີ້ ແລ້ວກະເອົາລາຄາປົກກະຕິເດ້ບາດນີ້ ຫວາ ເຫັນບໍ່? ນ້ຳຢາງຍ້ອຍປັບເລີຍ. ປຸ໋ຍອັນນີ້ທີ່ຄ່ອນຂ້າງວ່າໃຊ້ໄດ້ດີວ່າຊັ້ນຊະ ຢູ່ລ່ອງຊານນີ້. ແລ້ວໂຕຊິໄດ້ເດີນທາງໄປພຸ້ນລະທຸກຄົນ ແຕ່ວ່າກະຊອກຄົນໄປຈັບຮາວຊະກ່ອນເນາະ ແລ້ວກະຊິອອກໄປນອກທາງພຸ້ນລະ. ຈື່ວ່ານະ ຢູ່ລົດນາວາລາ ດຽວຊິໄປເອົາກະແຈເນາະທຸກຄົນ ເອົາກະແຈໄປຫັນຮາວມັນໃສ່ ແລ້ວກະ ອອກໄປລະມື້ນີ້ ດຽວໃຫ້ອູຄຳໄປຈັບຊ່ວຍ. ຂ້ອຍຊິໃສ່ແຕ່ມື້ວານແລ້ວ ຂ້ອຍວ່າຊິໃສ່ມື້ນີ້ ຕົ້ນຕານ ວ່າເຈັບທ້ອງເນາະ ກໍເລີຍແລ້ວວັບເລີຍ. ດຽວເອົາອຸປະກອນ ເອົາກະແຈຫຍັງໄປນຳເນາະ ຍັງຄົບເຊັດ. ໄປອູຄຳ ເຈົ້າກໍໄປຈັບຮາວຈັບຫຍັງຊ່ວຍຂ້ອຍ. ແມ່ອໍ ໂອ້ຍ ລາວເຮັດອັນນັ້ນໃຫ້ແມ່ຈັນເອົາ. ໄປ ໄປຢູ່ໃນຕູ້ຜ້າໄປ ເອົາຕາໄປນຳເນາະ ໄປ ພາໄປນຳໃນຕູ້. ຂ້ອຍກໍເຈັບທ້ອງນີ້ ຖ່າຍສອງເທື່ອ. ຢາໃຫ້ບໍ່ຕານໝົດລະ ໄປຊື້ກໍແພງເຕີບເດ້ ເອົາໄປໃຫ້ບໍ່ຕານໝົດ ເຈັບທ້ອງ. ເອົາ ທຸກຄົນ ດຽວໂຕຊິເລັ່ງເຮັດລະ ໄວ້ເຈີກັນຄລິບໜ້າທຸກຄົນ. ບາຍບາຍທຸກຄົນ ສະບາຍດີເດີ ໄປລະ.